ເຈົ້າ ສະບາຍດີ, ມື້ນີ້ກໍຖືວ່າຝົນຕົກຫຼາຍເນາະ. ຂ້າພະເຈົ້າຈະມາສອນກ່ຽວກັບການຂຽນໃບບິນ ຫຼືວ່າການຂາຍສິນຄ້າເນາະ ຢູ່ຕາມຮ້ານຄ້າຕ່າງໆ ກໍມີລັກສະນະເປັນແບບນີ້ເນາະ. ແຕ່ວ່າຈະຕ້ອງໃຊ້ອັນການຂຽນໂຄດຕ່າງໆ ເພື່ອໃຫ້ມັນສາມາດເຮັດໄດ້. ຕົວຢ່າງວ່າຈະໃຊ້ຕົວສະແກນສິນຄ້າຢູ່ນີ້ເນາະ, ເຮົາມີສິນຄ້າໄວ້ຢູ່ໃນລາຍການສິນຄ້າຕົວນີ້ແລ້ວ, ແຕ່ເຮົາຈະມາຂາຍຢູ່ນີ້ເນາະ, ລາຄາຢູ່ຕາມຕົວນີ້ແລ້ວ, ແຕ່ວ່າເຮົາມາຂາຍຢູ່ນີ້ ເພື່ອເຮົາຈະສະແກນສິນຄ້າທີ່ເຮົາມີນະ. ຕົວນີ້ມັນອອກມາແລ້ວມັນຈະເພີ່ມໄປໃສ່ໃບບິນ ແລ້ວກະຈະມີຕົວຈ່າຍເງິນ ແລ້ວກະປຣິ້ນ ຫຼືວ່າພິມໃບບິນເນາະ ແລ້ວກະໃບບິນຕໍ່ໄປ. ສະນັ້ນ ເພື່ອຈະສອນກ່ຽວກັບນີ້ ພວກເຮົາຈະມາຕິດຕາມນຳກັນວ່າຈະເຮັດແນວໃດເນາະ ຈຶ່ງໄດ້ແບບນີ້ເນາະ. ຈະມີເຮົາມາກ່ອນເລີຍ ແລ້ວກະເຮົາຈະມາເຮັດສອງແຖວທຳອິດເນາະ ແລ້ວກະໃຊ້ສີທີ່ຕ່າງໜ້ອຍໜຶ່ງ ແລ້ວກະເຮົາມາຂຽນຕົວນີ້. ນີ້ເຮົາຈະໃຊ້ເປັນຮ້ານຄ້າ ຫຼືວ່າເຮົາຈະໃຊ້ຮ້ານຄ້າເນາະ ໃຊ້ເປັນພາສາລາວກ່ອນ. ຕົວນີ້ຈະເປັນຮ້ານຄືກັບຕົວນັ້ນເລີຍ ແຕ່ວ່າເຮົາໃຊ້ເປັນຮ້ານສົມມຸດຊື່ໆເນາະ. ຮ້ານຕົວນີ້ມັນເຮົາໃຊ້ແນວໃດກໍໄດ້ ແລ້ວກໍເຮົາຈະສົມມຸດເປັນຮ້ານເຄມາ ເຮົາຈະແກ້ຍາວໄປຮອດໂອ ແລ້ວກໍເຮົາຄລິກຂວາ ແລ້ວກໍໄປທີ່ຟໍແມັດເນາະ ເພື່ອໃຫ້ຈະເອົາສີໃຫ້ມັນ. ຕົວນີ້ເຮົາຈະໃຊ້ເປັນສີເຂັ້ມໜ້ອຍໜຶ່ງ. ແລ້ວກໍໂອເຄ. ນີ້ກໍເຮົາກໍໄປຕົວນີ້ເທື່ອໜຶ່ງອີກ ເທື່ອທີສອງ ແລ້ວກໍໄປທີ່ Fill Effect ແລ້ວກໍໄປທີ່ຕົວຢູ່ເທິງ ໄປຕົວນີ້ເນາະ ແລ້ວກໍຈະມີລັກສະນະສີແບບນີ້ ກໍລາກລົງມາເລີຍ. ຕອນນີ້ເຮົາຈະໃຊ້ຢູ່ນີ້ເລີຍເນາະ ຈະໃຊ້ເປັນສີອ່ອນໆເລີຍ ໃຫ້ມັນຈະອອກມາແບບນີ້. ແລ້ວກໍວັນນີ້ເຮົາຈະມາໄຮໄລໃສ່ຕົວນີ້. ຕົວນີ້ມັນເຮົາຈະໃຊ້ເປັນອັນ ນີ້ເຮົາຈະໃຊ້ເປັນສີຂາວເນາະ ສີຂາວເພື່ອອາດຈະປ່ຽນເປັນໃບບິນທີ່ຈະເອົາໃຫ້ລູກຄ້າເນາະ. ແລ້ວເຮົາກໍມາເຮັດຕົວນີ້ໃຫ້ມັນໃຫຍ່ໆ. ຕົວນີ້ເຮົາກໍ Merge and Center ເນາະ ເຂົ້າໄປຕົວນີ້ແລ້ວກໍໄປຂຶ້ນປະມານ 22 ເນາະ ແລ້ວກໍເຮົາຈະໃຊ້ Control A ໃຫ້ມັນເປັນອັນ ເຂົ້າໄປເປັນໃຊ້ຟອນກ່ອນເນາະ. ໃຊ້ເປັນສາຍເສດຖາ OT ເນາະ ແລ້ວກໍ ທີນີ້ເຮົາຈະມາຂຽນ ເປັນອັນຊື່ສິນຄ້າເນາະ ຊື່ສິນຄ້າ ຫຼືວ່າລາຍການສິນຄ້າກໍໄດ້ເນາະ. ນີ້ເປັນຊື່ສິນຄ້າເນາະ. ຊື່ສິນຄ້າ ເອົາສອງຕາຕົວນີ້ ແລ້ວກໍຕໍ່ຢູ່ລຸ່ມນີ້ແມ່ນລາຍລະອຽດຂອງສິນຄ້າ ລາຍລະອຽດຂອງສິນຄ້າເນາະ ແບບນີ້ເປັນ Merge and Center ເນາະ ແລ້ວກໍມາໃຊ້ຕົວນີ້ເປັນ ໃຊ້ຕົວນີ້ເປັນ ມັນບໍ່ແມ່ນ ໄປທີ່ Format ເນາະ Format Cell ແລ້ວກໍໄປທີ່ Border ເນາະ Border ເຮົາກໍໃຊ້ເປັນສີສົ້ມຕ່າງ ເຂັ້ມໆ ຕົວນີ້ ແລ້ວກໍໄປຕົວນີ້ ແລ້ວກໍເຮົາກໍວ່າສິນຄ້າຕົວນີ້ເນາະ ຕົວນີ້ເຮົາຈະໄດ້ເປັນ ນີ້ຈະເປັນຊື່ສິນຄ້າ ຊື່ສິນຄ້ານີ້ເອົາມາໃສ່ ທີ່ເປັນເບື້ອງຂວາເນາະ ຊື່ສິນຄ້າ ແລ້ວກໍຕົວນີ້ເຮົາຈະມາໃສ່ເປັນລາຄາເນາະ ລາຄາ ແລ້ວກໍຕົວນີ້ເປັນຄ່າອື່ນໆເນາະ. ແລ້ວກໍຕໍ່ໄປແມ່ນ ຕໍ່ໄປນີ້ແມ່ນລວມນະ ລວມເງິນ. ແລ້ວກໍຕົວນີ້ຈະເປັນຮູບແບບ ຫຼືວ່າຮູບການ ແບບອັນ ແບບຊຳລະເນາະ ຮູບແບບຊຳລະເງິນເນາະ ການຊຳລະເນາະ. ການຊຳລະ ແລ້ວກໍຕົວນີ້ຈະເປັນເງິນທີ່ລູກຄ້າຈ່າຍໃຫ້ເນາະ ເງິນທີ່ລູກຄ້າຈ່າຍໃຫ້ ເງິນທີ່ຈ່າຍ. ແລ້ວກໍຕົວນີ້ເປັນເງິນທອນ. ຕົວນີ້ຈະຢູ່ເບື້ອງຊ້າຍ ເອົາມາເບື້ອງຂວາ ແລ້ວກະຕົວນີ້ເພື່ອຈະໄດ້ອັນ ໃສ່ສີກ່ອນ ແລ້ວກະໃສ່ທັງໝົດ ໃສ່ຕົວຈ້ຳໆເປັນຕົວຂ້າມເນາະ. ແລ້ວກໍໃສ່ຕົວນີ້ເປັນ ໂອເຄ ບັດນີ້ການຊຳລະ ຊຳລະກັບຕົວນີ້ຈະເປັນສີຂາວເລີຍ ແລ້ວກະຕົວນີ້ Control ແລ້ວກະເຮັດ ຄອນໂທຣ ແລ້ວກໍຄິດໃສ່ເນາະ, ຄອນໂທຣຄິດໃສ່ ແລ້ວກໍເອົາໄປທີ່ ຕົວນີ້ຈະເປັນ ໃຊ້ເປັນເງິນເນາະ ເງິນກີບເນາະ, ເຮົາຈະໄປຊອກທີ່ເງິນກີບ ເງິນກີບເນາະ ລາວກີບເນາະ ແລ້ວກະບໍ່ຕ້ອງໃຊ້ໂຕສອງຈຸດຢູ່ທາງຫຼັງເລີຍ ເຮົາຄລິກໂອເຄ. ຕົວນີ້ຈະເປັນຮູບແບບ accounting ເນາະ. ຕອນນີ້ມັນບໍ່ເຫັນຢູ່ນີ້ ເພາະວ່າມັນຫຼາຍໂພດ. ເຮົາຄລິກໃສ່ ແລ້ວກະລົງມາເທື່ອນີ້ ເຮົາຈະໃຊ້ເປັນລາຄາອີກ ລາຄາຕົວໜຶ່ງຢູ່ນີ້. ແລ້ວກໍຕົວນີ້ເປັນຈຳນວນສິນຄ້າເນາະ. ສອງຕົວນີ້ຈະຢູ່ທາງທ້າຍ ແລ້ວກໍຕົວນີ້ຈະຄອນໂທຣເນາະ ເຮົາກົດຄອນໂທຣແລ້ວຈຶ່ງຄລິກໃສ່ເນາະ. ທີນີ້ເຮົາຈະໄປທີ່ Format Cell Format Cell ແລ້ວກໍໄປທີ່ Border ເນາະ Border ກໍໄປທີ່ສີສົ້ມເຂັ້ມເນາະ. ໄປຕົວນີ້ກໍເຮົາກໍໄປຄືກັນ. ຕົວນີ້ຈະໄດ້ແບບນີ້ ແບບນີ້ເປັນສີ ຈະເປັນສີຂາວນີ້. ຕົວນີ້ມັນ ເຮົາຈະເຮັດໃສ່ຕອນທີ່ເຮົາ ລາຄາຕົວນີ້ແມ່ນເຮົາຈະເອົາໄວ້ໃຊ້ເພື່ອເຮົາແກ້ໄຂຕອນທີ່ ຄັນເຮົາຈຳນວນຕົວນີ້ເນາະ ແບບວ່າເຮົາສະແກນສິນຄ້າໄປແລ້ວ ເຮົາຈະເອົາຈັກອັນ ເຮົາກໍມາຂຽນໃສ່ນີ້ ແລ້ວກໍຕົວຢູ່ລຸ່ມນີ້ ຕົວຢູ່ລຸ່ມນີ້ແມ່ນເຮົາຈະເປັນຕົວສະແກນສິນຄ້າເນາະ ສະແກນສິນຄ້າ. ສະແກນສິນຄ້າ ສະແກນສິນຄ້າ ແລ້ວກໍທີນີ້ເອົາໄປນີ້ວ່າ ນີ້ຄື Merge and Center ຂຶ້ນໄປເບື້ອງຊ້າຍ ແລ້ວກະໄປເຮັດຄືກັນເລີຍ ເຮົາໄປທີ່ຕົວນີ້ ແລ້ວກະ ບໍ່ແມ່ນ ເຮົາໃສ່ສີກ່ອນ ໃສ່ສີຕົວນີ້ກ່ອນ ແລ້ວກະໄປທີ່ ຄລິກໃສ່ຕົວນີ້ ແລ້ວກະໄປທີ່ຕົວຈ້ຳໆ ແລ້ວກະມາໃນນີ້ ນີ້ໃສ່ເປັນສີຂາວເນາະ. ໂອເຄ ທີນີ້ເຮົາຈະມາໃສ່ເລກ 1 ຫາເລກ 9 ຢູ່ນີ້ນະ ຈະເຮັດປຸ່ມທີ່ເຮົາຈະໃສ່ສິນຄ້າ ຖ້າບໍ່ໃສ່ ບໍ່ສະແກນນະ ເຮົາຈະມາເຮັດສິນຄ້າວ່າມີຈັກອັນ ມີຈຳນວນເທົ່າໃດ ແລ້ວເຮົາຈະມາເພີ່ມໃສ່ຕົວນີ້. ເຮົາໄປ Insert ເນາະ ແລ້ວກໍໄປທີ່ Insert ແລ້ວກໍໄປທີ່ Shape ແລ້ວໄປຕົວນີ້ເນາະ ມາຄລິກໃສ່ຕົວນີ້ ໄປທີ່ Format ຕົວນີ້ ເຮົາໄປຕົວນີ້ ເຮົາໃຊ້ເປັນ 0.6 ເນາະ ແລ້ວກະຕົວຍາວຕົວນີ້ແມ່ນ 0.7 ກໍຕົວນີ້ເຮົາມາເລືອກຮູບແບບ ນີ້ເຮົາໃຊ້ຕົວນີ້ເນາະ ມາເລືອກໃສ່ຕົວນີ້ແລ້ວເຮົາກໍຂຽນເລກ 1 ໃສ່ ຂຽນເລກ 1 ເຮົາກໍໄປເພີ່ມ ເອົາ 32 ເນາະ ກາງ ໃສ່ປະມານນີ້ເນາະ ແລ້ວກະຕົວນີ້ປ່ຽນໄປໃສ່ຟອນ ໃສ່ສີເທົາຄືກັນ. ແລ້ວທີນີ້ເຮົາຈະມາ Control D ເນາະ Control ແລ້ວກໍຕົວ D ມັນຈະອອກມາ ແລ້ວກໍເຮົາກໍ Control D ຕົວ D ອີກເລີຍ. ເຮົາກໍເຮັດໃຫ້ໄດ້ເລກ 1 ຮອດເລກ 9 ແລ້ວກໍມີແຖວ ແຖວໜຶ່ງຢູ່ນີ້ເນາະ. ເພື່ອເປັນການບໍ່ເສຍເວລາ ຕອນນີ້ເຮົາຈະມາຢຸດວິດີໂອ ແລ້ວເຮົາເຮັດແລ້ວເຮົາຈະມາ ຕົວນີ້ມີແຕ່ຂຽນເລກ 1 ຫາເລກ 9 ແລ້ວກໍເລກ 0 ຢູ່ນີ້. ຕົວນີ້ແມ່ນຕົວເຄລຍ ຫຼືວ່າຕົວລຶບ ແລ້ວກໍຕົວນີ້ເປັນຕົວມີເລກຈ້ຳເນາະ. ມີແຕ່ເທົ່ານັ້ນ ເຮົາຈະມາເຮັດແລ້ວເຮົາຈະມາຕໍ່ວິດີໂອນີ້ເນາະ. ໂອເຄ ບາດນີ້ເຮົາມາ ມີແຕ່ເຮົາຈາກໃຫ້ມັນຊື່ເນາະ ແລ້ວກໍໃຫ້ມັນເປັນຕາສວຍງາມ ແລ້ວເຮົາຈະມາ ດຽວນີ້ເຮົາຈະມາຕັ້ງຊື່ໃຫ້ແຕ່ລະປຸ່ມຕົວນີ້ເນາະ. ຕົວນີ້ເປັນເລື່ອງໜຶ່ງທີ່ວ່າເຮົາຈະໄປຕັ້ງຊື່ຢູ່ນີ້. ຕັ້ງຊື່ຕົວນີ້ເຮົາຕ້ອງມີສີ່ຕົວອັກສອນທາງໜ້າເນາະ ແລ້ວຈຶ່ງຈະໄດ້ ຄັນບໍ່ນັ້ນຈະບໍ່ໄດ້ເດີ. ຕ້ອງໃຊ້ເປັນບັດເຕີນເນາະ ບັດເຕີນນະ. ຕົວນີ້ຈະເປັນ ຕົວນີ້ເປັນເລກ 1 ເຮົາໃສ່ 1 ໃສ່ ແລ້ວກໍເອັນເຕີ. ຕົວນີ້ເຮົາເຮັດຄືກັນເລີຍ ໃສ່ບັດເຕີນ 2 ເອັນເຕີໃສ່. ຕົວນີ້ໃສ່ບັດເຕີນ 3 ເນາະ. ຕົວນີ້ເປັນບັດເຕີນ 4. ເປັນ 5. ບັດເຕີນ 6. 7. ເຕີນ 8. ບັດເຕີນ 9. ບັດເຕີນ 0 ເນາະ. ຕົວນີ້ມັນເຮັດຈະບໍ່ໄດ້ຖ້າເຮົາບໍ່ໃສ່ປຸ່ມ Enter ໃສ່ເນາະ, ໃສ່ Enter ຈັ່ງໄດ້. ຕົວນີ້ກໍ ໂອ້ ບໍ່ໄດ້ໃສ່ Enter ຄືກັນ, ໃສ່ Enter ບໍ່ໄດ້ເດີ. ຕົວນີ້ຕ້ອງໃສ່ Enter ໃສ່. ໂອເຄ ດຽວນີ້ ຕອນນີ້ເຮົາຈະຂຽນໃສ່ເລີຍວ່າ Clear Button ເນາະ. ຕົວນີ້ເປັນ ຕົວນີ້ເປັນ Decimal Decimal Button Enter ໃສ່. ໂອເຄ ຕົວນີ້ໄດ້ ຕົວນີ້ເຮົາກໍໄປ ໂອ້ ຕົວນີ້ຄືບໍ່ທັນໄດ້ຫວາ ຕົວສາ ກົດຄືນກ່ອນ. ໂອເຄ ຕົວນີ້ເຮົາໄປ ຕົວນີ້ເຮົາກໍ Control D ແລ້ວກໍຕົວນີ້ແມ່ນເຮົາມາເຮັດຕໍ່ທີ່ອັນຮູບການຈ່າຍ ຮູບແບບການຈ່າຍເນາະ. ແລ້ວກໍ Control ແລ້ວຄລິກໃສ່ຕົວນີ້ ເຮົາໄປທີ່ Formula ໄປ Align ຕົວນີ້ເຮົາໃສ່ Top ເນາະ ໄປເທິງສຸດ ແລ້ວກໍເຮົາ ຕົວນີ້ເຮົາຈະມາເປັນ 0.5 ເນາະ ໃສ່ເປັນ 0.5 ແລ້ວກໍ Control D ອອກມາແລ້ວກໍໃສ່ຕໍ່ໄປ Control D ແລ້ວ Control ແລ້ວກໍຄລິກໃສ່ ເຮົາກໍໄປ Align ອີກ ໃຫ້ເປັນເທິງສຸດ. ຕໍ່ຕົວເລກຢູ່ນີ້ນະ ເຮົາກໍເຮັດຄືກັນເດີ ໃຫ້ມັນຊື່ ເຮົາຈະ Control ຕົວນີ້ໃຫ້ມັນເທົ່າກັນ ມີໄລຍະເທົ່າກັນ ແລ້ວກໍຕົວນີ້ເຮົາຈະບໍ່ໃສ່ຫຍັງເລີຍເນາະ. ຕົວນີ້ເຮົາຈະ Insert ຮູບພາບມາໃສ່ກ່ອນ Picture ແລ້ວກໍໄປທີ່ ໄປໃສ່ຕົວນີ້ເດີ. ນີ້ເປັນຮູບພາບ ຕົວນີ້ເຮົາຈະມາໃສ່ຮູບພາບຕົວນີ້ Insert ໄປ. ຕົວນີ້ມັນຈະໃຫຍ່ຫຼາຍ ເຮົາໃສ່ ເຮົາເຂົ້າມາ Format ແລ້ວກໍໄປທີ່ຕົວນີ້ ແລ້ວກໍໃສ່ເປັນ 0.3 ເນາະ ໃຫ້ມັນນ້ອຍໆ ແລ້ວກໍລາກມາໃສ່ຕົວນີ້ໃຫ້ມັນເຫັນດີ. ຕົວນີ້ມັນເອົາໄປໃສ່ຕົວຈິດອັນນີ້ຈັ່ງໄດ້ເດີ. ຕົວນີ້ໄປໃສ່ Shortcut ຕົວນີ້ມັນເຮົາໄປຕັ້ງຄ່າເນາະ ເຮົາຈະໄປຕັ້ງຄ່າແລ້ວກໍໄປທີ່ອັນ ໄປທີ່ອັນ Quick Access Toolbar ນະ ແລ້ວກໍໄປໃຫ້ໝົດຕົວນີ້ ແລ້ວກໍຊອກມາ ມີສອງຢ່າງທີ່ຕ້ອງໄດ້ໃຊ້ນະ ຢູ່ໃນນີ້. ຕົວນີ້ເປັນຕົວ Group ນະ Group ຕົວນີ້ເປັນ Select ເນາະ ຕ້ອງໄດ້ຊອກຫາຕົວ Group ຕົວນີ້ຄືກັນ. ເຮົາມາໃສ່ຕົວ Group ຕົວ Group ຈະແມ່ນຢູ່ແຖວນີ້ ແຕ່ວ່າເຮົາເຮັດໄປຢູ່ພຸ້ນແລ້ວເນາະ. ແລ້ວກໍຕົວ Select ແມ່ນເຮົາຈະເລື່ອນມາຈົນເຖິງ ຕົວ Select ຈະຢູ່ແຖວນີ້ເນາະ ແຕ່ວ່າເຮົາ ຂ້ອຍເຮັດໄປຢູ່ນີ້ແລ້ວ ມັນຈະບໍ່ເຫັນຢູ່ນີ້ແລ້ວ. ແລ້ວກໍເອົາມາໂອເຄ ແລ້ວກໍມັນຈະເຫັນຢູ່ນີ້. ແຕ່ດຽວນີ້ເຮົາຫ້ອຍຂີດໃສ່ຕົວນີ້ ມັນຈະບໍ່ເຫັນແບບນັ້ນເນາະ ແລ້ວກໍໄປຕົວນີ້ ເຮົາໄປທີ່ format ຕົວນີ້ນະ ເອົາໄປທາງໜ້ານະ ຕົວນີ້ມາຢູ່ທາງໜ້າ ແລ້ວກໍຕົວນີ້ມັນ ເຮົາຈະມາເຮັດຕົວນີ້ເປັນຕົວຈະໄວ້ຢູ່ເທິງນີ້ ເປັນໄອຄອນຢູ່ຕົວນີ້ເນາະ. ປະມານນີ້ນະ. ໄປໃສ່ສີນະ ໃສ່ສີຕົວນີ້ ແລ້ວກໍເຮົາຈະໄປທີ່ effect ຕົວນີ້ນະ ໄປທີ່ເງົາຂອງມັນ ໄປທີ່ shadow ເນາະ ມັນຈະມີ shadow ແລ້ວກໍຕົວນີ້ມັນຈະດຶງໄດ້ດີກວ່າ. ແລ້ວກໍຕໍ່ຈາກນີ້ເຮົາຈະມາໃສ່ເປັນຮູບແບບການຈ່າຍເນາະ. ຈະເປັນໃສ່ເຄຣດິດ ຫຼືວ່າໃສ່ຂຽນເຊັກ ຈະມີສາມຢ່າງໃສ່. ຄອນໂທລ ແລ້ວກໍໃສ່ຕົວນີ້ຄືກັນ ໄວ້ໃສ່ເປັນ 0.4 ເນາະ 0.4 ໃຫ້ມັນໃຫຍ່ໜ້ອຍໜຶ່ງ. ທີ່ເຮົາເຮັດລາຍເສັ້ນ ท็ອບເນາະ ຫຼືວ່າໃສ່ບອດທອມເມນູຄືກັນ ແລ້ວກໍໄດ້ຕົວນີ້ແລ້ວກໍໄປ ຄອນໂທລ D ຕົວນີ້ນະ ອອກມາ. ແລ້ວກໍໄປທີ່ແລັບເນາະ. ແລ້ວກໍໄປຕົວນີ້ໃຫ້ມັນເທົ່າກັນ. ໄດ້ແບບນີ້ເຮົາກໍຄອນໂທລສາມເທື່ອ ຄອນໂທລ D ໃຫ້ມັນໄດ້ສາມຢ່າງ. ແລັບເນາະ. ຄອນໂທລ ແລ້ວກໍຄລິກໃສ່ ท็ອບ ເພື່ອມັນຢູ່ຊື່ກັນ. ຕົວນີ້ກັບຕົວນີ້ມັນຢູ່ຊື່ກັນເນາະ. ໂອເຄ ຕົວນີ້ຊື່ກັນໝົດແລ້ວ. ຂຽນຕົວນີ້ ປ່ຽນພາສາກ່ອນ. ຕົວນີ້ຈະເປັນຈ່າຍຄ່າເນາະ. ຊຳລະ ຈະເປັນຊຳລະກໍໄດ້. ຊຳລະສິນຄ້າ ມັນຈະໄລ່ວ່າ ນີ້ສາມາດຈ່າຍເງິນເລີຍກໍໄດ້. ຈະເປັນຈ່າຍເງິນເນາະ. ບັດນີ້ເຮົາມາຄລິກໃສ່ຕົວນີ້ ແລ້ວກໍໄປເອົາຂະໜາດໃຫ້ມັນພໍດີເນາະ ເອົາໃສ່ເບື້ອງຊ້າຍ ຂະໜາດປະມານ 20 ນີ້ກໍໄດ້ເນາະ ແລ້ວກໍຕົວນີ້ກໍເອົາໄປທາງໜ້າຄືກັນ ຕົວນີ້ ເພາະວ່າເຮົາແຕ່ຄ່າຕົວນີ້ ນີ້ຈະໃຊ້ເປັນ 0.4 ຄືກັນເນາະ ໃຫ້ມັນໃຫຍ່ໜ້ອຍໜຶ່ງ. ຕົວນີ້ເປັນພິມເບີບິນ. ພິມເບີບິນ. ນີ້ໃສ່ທາງ ຕົວນີ້ເປັນເບີບິນທົ່ວໄປເນາະ. ມີເບີບິນຕໍ່ໄປ. ຄືອາຈານຍັງໃຫຍ່ ໃຫຍ່ໂພດເນາະ ໃສ່ເປັນປະມານ 16 ກໍໄດ້ນະ 16 ໃຫ້ 16 ໝົດທຸກຕົວເລີຍ. ນີ້ໃສ່ໃຫ້ມັນຊື່ໆເນາະ ໃສ່ມັນຊື່ໆ ໃສ່ຢູ່ໃນເຊັນເຕີນີ້ ແລ້ວກະໃສ່ເປັນເວີທິຄໍລີ ມັນຊື່ຄືກັນ. ແລ້ວກະດຽວນີ້ເຮົາເຫັນໝົດນີ້ແລ້ວ ເຮົາກໍໄປຄລິກໃສ່ຕົວເຊັນເລັກເນາະ ເຊັນເລັກ ແລ້ວກະເຮົາຈະໄປທີ່ໝົດ ເຊັນເລັກທຸກຢ່າງເລີຍ ເລືອກທັງໝົດນີ້ ແລ້ວກໍໄປທີ່ກຣຸບເນາະ ເພື່ອໃຫ້ມັນກຣຸບ ແລ້ວກະໄປທີ່ໄຊ ແລະ ພຣອບເພີຕີ້ເນາະ ເຮົາຈະໄປພຣອບເພີຕີ້ຕົວນີ້ ແລ້ວກະໝາຍໃສ່ຕົວນີ້ວ່າ ມູຟແບັກກຣາວໄຊ ວິດເຊວ ແນວໃດແຕ່ບໍ່ຕ້ອງປ່ຽນຄ່າເນາະ. ລ້ວກະຕົວນີ້ກະໃຊ້ຄືກັນ ຕົວນີ້ບໍ່ກົວແມ່ນ ຕົວນີ້ຈະເປັນ ຕົວນີ້ຍັງໄປກຣຸບຕົວນີ້ກ່ອນ ຕົວນີ້ເນາະ ໄປກຣຸບຕົວນີ້ ແຕ່ລະໂຕທີ່ຊ້ອນກັນນີ້ຕ້ອງກຣຸບໝົດເລີຍ ກຣຸບແຕ່ລະໂຕຢູ່ນຳກັນໝົດເລີຍ. ໂອເຄ ໄປກຣຸບໝົດແລ້ວ ກໍມາທີ່ຕົວນີ້ ເຮົາມາໝາຍໃສ່ຕົວນີ້ ໃຫ້ມັນໃຫຍ່ ແຕ່ມັນບໍ່ສາມາດຈັບ ບໍ່ສາມາດ ມັນ ຂະໜາດຂອງມັນໃຫ້ມັນເທົ່າກັນຄືເກົ່າເນາະ. ສົມມຸດວ່າເຮົາຈະຍ້າຍຕົວນີ້ໄປເບິ່ງໄດ້ ມັນຍັງຢູ່ຄືເກົ່າເນາະ. ທີນີ້ເຮົາກໍເຮັດແລ້ວ ທີນີ້ເຮົາມາໃສ່ເນາະ ມາຂຽນຊື່ໃສ່ແຕ່ລະໂຕ. ໂອເຄ ດຽວນີ້ເຮົາອອກແບບໄດ້ໝົດແລ້ວ ເຮົາກໍມາຕໍ່ທີ່ໃບບິນເນາະ. ເຮົາກໍມາຕໍ່ທີ່ໃບບິນ ເຮົາກໍມາຄລິກໃສ່ຕົວນີ້ ເຮົາຈະຂຽນ ເຮົາກໍມາເຊັນເຕີເນາະ ແລ້ວໄປປ່ຽນເປັນພາສາລາວກ່ອນ. ຕົວນີ້ຈະເປັນໃບບິນເນາະ. ແລ້ວກໍຕົວນີ້ເຮົາກໍເຮັດຕົວນີ້ກໍຄອນໂທຣ ແລ້ວກໍເຮັດໃໝ່ຕົວຢູ່ລຸ່ມນະ ເຮັດສາມຢ່າງ. ຕົວນີ້ກໍ Merge and Center ເນາະ. ຕົວນີ້ຈະເປັນ ເຮົາຈະໃສ່ເປັນຮ້ານເນາະ. ກັອບປີ້ຕົວນີ້ເລີຍກໍໄດ້. ແລ້ວກໍຕົວນີ້ເຮົາຈະໃສ່ເປັນທີ່ຢູ່ເນາະ, ຈະເປັນສາຂາຢູ່ໃສກໍໄດ້ ຖ້າມີຫຼາຍຮ້ານເນາະ ສາຂາ. ສົມມຸດເຮົາຢູ່ນີ້ດອກວາເລັດ ເຮົາກໍໃສ່ຕາມຮ້ານຄ້າທີ່ຢູ່ເນາະ. ນະຄອນຫຼວງວຽງຈັນ. ຕົວນີ້ຈະໃຊ້ເປັນເບີໂທເນາະ. ໃສ່ແນວໃດກໍໄດ້. ຕົວນີ້ແມ່ນໃຊ້ສົມມຸດ ມີແຕ່ໃຊ້ສົມມຸດເດີ. ແລ້ວກໍຕົວນີ້ຈະເປັນໃບບິນເລກທີ່ເນາະ, ໃບບິນທີ່ ຫຼືວ່າໃບບິນເລກທີ່ເດີ. ເລກທີ່ ແລ້ວກໍຕົວນີ້ເປັນວັນທີເນາະ. ຕົວນີ້ຈະເປັນວັນທີ ແລ້ວກໍພະນັກງານຂາຍເນາະ. ນີ້ເປັນພະນັກງານຂາຍເນາະ. ແລ້ວຕົວນີ້ເປັນເບື້ອງຂວາ ແລ້ວກໍ ຕົວນີ້ເຮົາກໍ merge in center ເນາະ. ອັນນີ້ໃສ່ກໍໄດ້ ແລ້ວກໍມື້ນີ້ເຮົາກໍມາ ດຽວນີ້ເຮົາກໍມາຕໍ່ທີ່ນີ້ ເຮົາຈະເປັນ ຕົວນີ້ຈະເປັນສິນຄ້າເນາະ ສິນຄ້າ. ຕົວນີ້ເປັນຈຳນວນ ຕົວນີ້ຈະເປັນລາຄາ ຕົວນີ້ເປັນລວມເງິນເນາະ. ຕົວນີ້ຈະໃສ່ຢູ່ໃນ center ເນາະ ແລ້ວກໍຄລິກໃສ່ຊ້າຍ ແລ້ວກໍໄປທີ່ border ເນາະ ແລ້ວກໍໄປ ໂອ້ ບໍ່ແມ່ນ ຕົວນີ້ຈະບໍ່ໃສ່ເນາະ ກໍໄປທີ່ເສັ້ນຕົວນີ້. ໂອເຄ ມັນຈະມີລັກສະນະແບບນີ້. ສົມມຸດເຮົາໃສ່ຕົວຢ່າງວ່າ ຂຽນເປັນພາສາອັງກິດເນາະ ຕົວຢ່າງວ່າ apple ເນາະ ຈຳນວນໜຶ່ງ ລາຄາປະມານໃສ່ເປັນ 8000 ເນາະ. ຕົວນີ້ຈະເທົ່າກັບຈຳນວນຄູນໃສ່ລາຄາ ຕົວນີ້ຈະເປັນແບບນີ້.